ລະ ພາກັນມາເບິ່ງນຳກັນ. ນີ້ແນມໄປກໍເຫັນແລ້ວ ຕົງຂ້າມກັນແລ້ວ. ອໍ ແຕ່ວ່າແນມມາບໍ່ເຫັນ ຫຼັງນີ້ບັງ ຫຼັງນີ້ບັງ ຫຼັງນີ້ບັງໄວ້. ເມື່ອວານນີ້ເຮືອນລາວ ຄືຢູ່ນີ້ ຄຳລົມມາທາງນີ້ນີ້ຊ່ຳຊິເຢັນ. ເຫັນໃນຄລິບຄືວ່າໃຫຍ່ກວ່າເພິ່ນ ຕົວຈິງນີ້ນ້ອຍເນາະ. ເອົາເຮັດຕອນນັ້ນຄື ທີ່ຈັດຕຽມໄວ້ໃຫ້ ເສົາກໍໄດ້ຄົບຮຽບຮ້ອຍ ກໍໄດ້ເອົາມາ. ບໍ່ໄປ ມາ ບາດນີ້ ໄປ ດຽວພໍດີທາງບໍ່ຕູນຊິພາທາງອ້າຍຊ່າງລາວໄປເລາະເບິ່ງໄມ້ເຮືອນແມ່ຕູ້ກ່ອນຈັກບາດ. ສຳບາຍດີເດີອ້າຍເດີ ສຳບາຍດີອີກຮອບໜຶ່ງ. ໂດຍ ໄປລະ ໄປ ໄປເບິ່ງນຳກັນໄປ. ທາງອ້າຍກໍຍັງບໍ່ໄດ້ໄປເທື່ອເດ້ເນາະ. ຍັງ ຈັກຊິແມ່ນ ເຂົາບອກຢູ່ວ່າທາງນັ້ນ ຈັກແມ່ນຫຼັງໃດ. ຊິເຫັນແຕ່ນັ້ນຊື່ຕິ. ເຫັນແຕ່ຫຼັງນັ້ນແຫຼະ. ພຸ້ນແຫຼະ ຍ່າງເລາະໄປນີ້ແຫຼະນີ້. ອໍ ເລາະໄປນີ້ ມັນເຄີຍໄປຄືວ່ານີ້. ຖ້າເຫັນວຽກນີ້ແຫຼະ ຄືວ່າຈະໄດ້ເຫັນຢູ່ດອກ. ທາງບໍ່ຕູນລາວຈະພາໄປເບິ່ງ ກໍເລີຍໄປມາ. ໂດຍ ໄປເບິ່ງໄວ້ກ່ອນ ຄ່າວໆເບິ່ງກ່ອນ. ກໍຖືວ່າແລ້ວຮຽບຮ້ອຍເນາະອ້າຍເນາະ. ແມ່ນ. ປິດຈອບແລ້ວຫຼັງຄານີ້ພີ່ນ້ອງ ແຕ່ກໍຊິມີເຮັດຕໍ່ຢູ່ນິດໆໜ້ອຍໆ ເລື່ອງໄມ້ຜາ ວ່າຊັ້ນຊະ. ແມ່ນອ້າຍ ເຂົ້ານີ້ແຫຼະ. ກໍບໍ່ໄດ້ໄກ ອັນນີ້ຕ່າງພາຊ່າງລາວຍ່າງ ເລາະບ້ານ ເລາະບ້ານເບິ່ງເດ້ ວ່າແຕ່ລະມື້ເຈົ້າກໍຊິໄດ້ຍ່າງຊີ້ແຫຼະ. ຕະກີ້ຍັງບໍ່ເຄີຍຍ່າງຊີ້ເດ້. ບໍ່ ເອົາມາກໍຢູ່ຫັ້ນໂລດ ມາແລ້ວກໍຢູ່ຫັ້ນເລີຍ. ຢູ່ຫັ້ນໂລດ. ບໍ່ໄດ້ເລາະບ້ານຄັ້ງແລກ. ເອົານີ້ແຫຼະ ເລາະເບິ່ງນຳກັນ. ໂຍ ມີຫຍັງບາດນີ້? ເຈົ້າຂຶ້ນນຳມະຂາມບໍ່? ເອື້ອວ່າຊັ້ນ. ມະຂາມສຸກ ລົກກໍດີເນາະ ມະຂາມເນາະ ຂາມຫວານບໍ່? ຂາມຫວານຫຼືຂາມສົ້ມ? ລົກກໍດີເນາະ. ປາດໂທ້ ຕົກນີ້ນະ ຄືຊິຄືນີ້ ຄືຫວານ ຮະ ໝາກຫວານບໍ່? ໝາກກົມໆທີ່ມັນຫວານ. ຂາມແປ້ງສົ້ມ. ເພິ່ນອອກກຳລັງກາຍນະ. ແມ່ນ ແຕ່ ໂອ້ຍ ພໍດີແລ້ວ ໜາວໆມານີ້. ຫຼັງນັ້ນກຳລັງເຮັດສ້າງເຮັດແຮງ. ຮະ ລາວເຮັດເລົ້າໄດ້ນະ. ມຶງແນ່ ອອງຕ້ອງຢູ່ ຕຽມໃສ່ເຂົ້າໃໝ່ນີ້. ໂອ້ ຄົບເຂົ້າແນ່ເນາະ ໃໝ່. ໂອ້ຍ ຄັກອ້າຍ ນີ້ແຫຼະ ພາກັນມາເບິ່ງນຳກັນ. ນີ້ແນມໄປກໍເຫັນແລ້ວ ຕົງຂ້າມກັນແລ້ວ. ອໍ ແຕ່ວ່າແນມມາບໍ່ເຫັນ ຫຼັງນີ້ບັງ ຫຼັງນີ້ບັງ ຫຼັງນີ້ບັງໄວ້. ເຮືອນລາວບ່າວລາວແຫຼະນີ້ກໍໄດ້ ຍາດຕິພີ່ນ້ອງລູກຫຼານລາວຫັ້ນແຫຼະ. ອັນນີ້ບໍ່? ແມ່ນ. ຕໍ່ໄຟມັນໄດ້ນີ້ບໍ່? ຮະ? ໄຟເບິດຫຼັງ ໄຟຟ້າຕໍ່ໄດ້ ບໍ່ມີແລ້ວຫຼັງນີ້ກໍ. ແມ່ນບໍ່ ຜູ້ໃສ່ໝວກນະ? ຮະ? ບໍ່ແມ່ນ ບໍ່ແມ່ນ ຜູ້ໃສ່ໝວກນະ ພໍ່ຕູ້ຫັ້ນນະ. ຕູ້ນັ້ນບໍ່? ໂດຍ ນີ້ແຫຼະເຮືອນເພິ່ນຢູ່ກໍໄດ້. ຫຼັງນີ້ແຫຼະນີ້. ໄປປຸກຈັ່ງໃສປຸກ? ຮະ? ປຸກໄດ້ໃສ? ໝ່ອງປຸກນະ ພຸ້ນແຫຼະ ພໍ່ຕູ້ລາວວ່າໃຫ້ໝ່ອງນັ້ນລາວວ່າ. ອໍ ນີ້ແຫຼະເຮືອນເພິ່ນຢູ່ແຕ່ລະມື້ນະນາຍເອີຍ. ມາມື້ວານນີ້ກໍແມ່ນເພິ່ນ ອັນກະກຽມໂຕນີ້ ມື້ວານນີ້ ຄືຢູ່ນີ້ ຄຳລົມມາທາງນີ້ນີ້ຊ່ຳຊິເຢັນ. ເຫັນໃນຄລິບຄືວ່າໃຫຍ່ກວ່າເພິ່ນ ຕົວຈິງນີ້ນ້ອຍເນາະ. ເອົາເຮັດຕອນນັ້ນຄືວ່າ ຄືຊິວ່າໃຫຍ່ຕິ ໃຫຍ່ເຕີບໄດ້ເບິ່ງ ເບິ່ງຈິງນ້ອຍເນາະ. ໂອ້ຍ ຊ່ວງລາວມື້ວານນີ້ເນາະ ຄືເນາະ ລາວບໍ່ທັນໄດ້ເຮັດໄມ້ນີ້ນະ ອັນນີ້ເຮັດມື້ວານນີ້ໄດ້ນີ້ນະ. ໄມ້ບໍ່ນີ້? ແມ່ນ ຊ່ອຍເພິ່ນຈັບມື້ວານນີ້. ອໍ ໄມ້ລາວເອົາລົງເນາະ. ແມ່ນ ນີ້ແຫຼະເພິ່ນຢູ່ກໍໄດ້ ພໍໄດ້ຜ້າຂຽວໂຕນີ້ລະມຸງ ຝົນຕົກຊ່ວງນັ້ນນະ. ໂຕນີ້ຫາກໍອ້ອມນີ້ເດ້ ອັນໂຕນີ້ນະ. ຕະກີ້ກໍບໍ່ໄດ້ອ້ອມອີກ ຕະກີ້ກໍຍັງເດ້. ໂອ້ ຊຸມເຮົາແລ້ວພາກັນອ້ອມກັບລຸງໜວດມື້ນະ ຂັນໃຫ້ລາວພໍໃຫ້ອຸ່ນໆແດ່ຊະດອກວ່າ. ເພິ່ນລະຢູ່ໄດ້ເນາະ. ຊິວ່າແນວໃດ ຄືເຫັນໄດ້ອ້າຍ. ໄປພາກັນຢູ່ນຳກັນກະຍາດຕິພີ່ນ້ອງແຫຼະ ນັ້ນກະທາງພໍ່ຕູ້ນັ້ນກະລາວບ່າວນະ ລາວບ່າວລາວ ເຮືອນພໍ່ຕູ້ນັ້ນກະ ແມ່ນເບິດສອງເລີຍບໍ່? ນີ້ແຫຼະ ເອົາກັນຝົນຕົກມາຂ້າງໜ້ານີ້ ນີ້ແຫຼະ ລາວເອົາປິດກະໂຕນີ້. ໂອ້ ນີ້ ແຕ່ແມ່ນວ່າຕົກແຮງບໍ່ຢູ່ດອກ ບໍ່ຢູ່. ໂອ້ໂຫ ຈຳເປັນແລ້ວອ້າຍ ເຮັດແນວໃດຊະ? ຫຼັງຄາຄືແຕ່ກີ້ ຄັນບໍ່ມີແນວມຸງນີ້ແຮງຄັກເນາະ ແຮງຄັກ ເຫຼືອແຕ່ພຽງດຽວນີ້. ແມ່ນ ແຕ່ອັນນີ້ກໍຍັງຈັກຊິຢູ່ບໍ່ຢູ່ ເພາະວ່າມັນບໍ່ໄດ້ອຽງໝ່ອງນີ້ເດ້ ມັນບໍ່ເນີນຫັ້ນນະ. ແຕ່ວ່ານີ້ມີ ມັນຄືເກັບນ້ຳຫັ້ນນະ. ຕົກລົງມາເປັນໝຸ່ງຕຸ້ງຕົງແຫຼະ. ແມ່ນ. ອີ່ຫຼີອ້າຍຄຳງວນ ໄມ້ຊຸອ້າ ອ້າຢູ່ຫັ້ນແຫຼະ. ນີ້ແຫຼະ ທີແລກກໍວ່າໝ່ອງນີ້ມັນບໍ່ໄດ້ ມັນມີຕົ້ນໝົງຕົ້ນໄມ້ນຳແດ່ ກໍເລີຍຖາມທາງພໍ່ຕູ້ລາວວ່າ ມັນ ດິນເພິ່ນຮອດໃສວະ ແມ່ນບໍ່ແລະນີ້ລາວວ່າ ກໍປຸກໄດ້ເບິດລາວວ່າ ກໍເລີຍພຸ້ນຢູ່ ມີແຕ່ຍາດພີ່ນ້ອງເນາະ. ແມ່ນ ນີ້ກໍເຮືອນລາວບ່າວວ່າຊັ້ນ ນີ້ ອັນນີ້ກໍແມ່ນລູກຂອງພໍ່ຕູ້ນັ້ນ ຫຼັງນີ້ນະ ຕາມທີ່ເຮົາຖາມມານະ. ນີ້ເດ້ ທາງພໍ່ຕູ້ລາວນັ່ງຢູ່ ນີ້ແຫຼະ ພາກັນ ແມ່ນເບິດລະ ເດີນນຳນີ້ ກວ້າງເຕີບໃນດິນເນາະ. ແມ່ນ ກໍຊິວ່າ ໂອ້ ແມ່ຕູ້ຢູ່ນຳລຸງໜວດພຸ້ນ ຜູ້ນີ້ ລົມກັນໄດ້ ເວົ້າໄດ້ຢູ່ ໄດ້ ໄດ້ເອີຍ ບໍ່ແມ່ນວ່າບໍ່ໄດ້ເດ້ເນາະ. ເອົາ ກ່ອນອື່ນພີ່ນ້ອງ ສະບາຍດີ ແລະ ສະຫວັດດີເດີ ກາບສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີເດີ. ໂດຍ ອ້າຍສະບາຍດີອີກຮອບໜຶ່ງ. ໄປ ມາເບິ່ງນຳກັນຢູ່ພີ້ແຫຼະ ເສົາໄມ້ຕອກຂອກຕາກໍໄດ້. ບໍ່ໄດ້ໃສ່ສົ້ງຊັບ ຄືເອີຍ ຫັນໃຫ້ອ້າຍແດ່ເດີ. ສະບາຍດີເດີ ສະບາຍດີຕູ້ ສະບາຍດີເດີ. ດຽວພາອ້າຍຊ່າງເພິ່ນນອນເບິ່ງໄມ້ກ່ອນ. ຄືບໍ່ເຫັນ. ຮະ? ກິນນີ້ຄືບໍ່ເຫັນ ບໍ່ທັນ. ຢ່າມັນດອກ ບໍ່ເປັນຫຍັງດອກ ລະວັງເອົາຫັ້ນແຫຼະ ເຮັດໄດ້ຊະ. ດິງເດ້. ຫາຫຍັງນະ? ຫາມັດຫາເຫົ່າເພິ່ນນັ້ນແຫຼະ. ຫາມັດຫາເຫົ່າເພິ່ນເດີນະ. ສະບາຍດີ. ສະບາຍດີວ່າ ສະບາຍດີ. ເຈັກ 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 ເຮົາບໍ່ກ້າເຂົ້າໃກ້ດອກ ເຮົາຢ້ານມັນຍຸມຫົວ. ດີເດ້ ເປັນຕາຢ້ານກໍຍັງວ່ານະ. ບາງຄົນໄປເຮັດອັນໂຊນິ້ວນະ. ຮູ້ຈັກ. ແມ່ນ ນີ້ແຫຼະ ຕີນເສົາກໍເຮົາເອົາມາໃຫ້ນະ ທີ່ຈັດຕຽມໄວ້ໃຫ້ ເສົາກໍໄດ້ຄົບຮຽບຮ້ອຍ ກໍໄດ້ເອົາມາໄວ້ນີ້ແຫຼະວ່າ ຫົກເສົາ ມັນຈັ່ງເວລາເຄິ່ງກຶ່ງໃສ່ມັນຈັ່ງບໍ່ອັນນັ້ນວ່າ. ແມ່ນ. ປິ່ນເປັນໃດເຮືອນ ປິ່ນເປັນແບບຊີ້ບໍ່? ຂຶ້ນມາຊິ ສະລຽງມາຊີ້ບໍ່? ແມ່ນ ຂຶ້ນມາຊີ້ແຫຼະ ຫັນໜ້າມາຊິ. ບໍ່ຕັນທາງ. ຮະ? ບໍ່ຕັນທາງບໍ່? ເຢື້ອງໆໄປໃຫ້ຕິດເສົາຫັ້ນນະ. ສະບາຍດີ ສະບາຍດີ. ປະມານນີ້ນະ ໝ່ອງທີ່ ໃກ້ເລົ້ານີ້ບໍ່? ແມ່ນ. ດຽວໄປແລ້ວກໍຊິຕົກແຕ່ງແລ້ວພວກນີ້ ຕັດບໍ່ ກໍໄຜ່ ໄດ້ຕັດນັ້ນແຫຼະ ໄດ້ຕັດອອກຢູ່ ເພາະວ່າບໍ່ຕັດບໍ່ໄດ້ ຕ້ອງໄດ້ເອົາອອກ ໂຕທີ່ວ່າມັນຍື່ນອອກມານັ້ນນະ. ທີແລກລາວວ່າໃຫ້ເອົາມຸມນັ້ນ ມຸມບັງງົວນະ ຍັງຫຼາຍຢູ່ ແຫຼະມັນພັດອັນ ຊິໄດ້ມ້າງຄອກງົວຄອກຫຍັງລາວແດ່ຫັ້ນແຫຼະ. ກໍເລີຍວ່າ ເອົ້າ ໝ່ອງນີ້ແຫຼະຄືແດ່ເຮົາວ່າຫັ້ນນະ ກໍຊິວ່ານັ້ນນະ. ແລ້ວກໍມ້າງຮົ້ວອອກ ດຽວໃຫ້ເພິ່ນຈັດການ ໃຫ້ລາວມ້າງອອກ ກໍຊິວ່ານີ້. ຟືນໄຟນີ້ແຫຼະພີ່ນ້ອງ ເຮືອນລາວບ່າວລາວກໍບໍ່ມີ ບໍ່ມີເດ້. ເຮົາແນມເຫັນແມ່ນເຮືອນຫຼັງນັ້ນ ເຮືອນຫຼັງນະ ຫຼັງໂຕນີ້ກໍບໍ່ແມ່ນຕໍ່ມາແຕ່ຫຼັງໂຕພຸ້ນ ບໍ່ລະ ແມ່ນບໍ່? ຄືວ່າ ຮະ? ຄືແມ່ນນະ ໃນບ້ານນີ້ຂາດໄຟຫຼາຍເນາະ. ແມ່ນ. ຄິດວ່າຍັງດຳຫຼັງສອງຫຼັງຍັງຫຼາຍອີ່ຫຼີ. ໄລ່ກໍບໍ່ກີ່ຫຼັງເດ້. ແມ່ນ. ຫຼັງນີ້ກໍມີ ຫຼັງນີ້ເປັນຂອງໃຜລະ? ຫຼັງນີ້ຄົນໃນບ້ານນີ້ເດ້ນະ ບໍ່ຮູ້. ອັນນີ້ ໂດຍ. ແລ້ວກໍນັ້ນກໍມີແຕ່ຫຼັງພຸ້ນ ບໍ່? ຫຼັງລາວບ່າວລະ ລາວບ່າວ ຫຼັງໃຊ້ເຮືອນລາວບ່າວເນາະ. ພຸ້ນເດ້ ຢູ່ພຸ້ນ. ໂອ້ ພາກໄປພຸ້ນ. ໂດຍ. ຫຼັງຕົວພຸ້ນບໍ່? ໂດຍ. ຕົວໄກໆພຸ້ນນະ. ແມ່ນບໍ່ ຫຼັງເຂົາເຮັດ ຄືວ່າແມ່ ຄືວ່າໄດ້ນະ ເປັນຕາໃຊ້ໄດ້ບໍ່ ຄືວ່ານະ. ແມ່ນບໍ່? ຄືຊື່ໆເດ້ ຄືຊື່ໆ. ແມ່ນ. ໂອ້ຍເນາະ. ເອົາ ດຽວຊິອັນນັ້ນ ດຽວຊິຖາມເບິ່ງເຮືອນຫຼັງນີ້ວ່າລາວຕໍ່ມາແຕ່ທາງໃດ ເຮືອນຫຼັງນີ້ເປັນ ຕໍ່ມາແຕ່ເຮືອນ ແມ່ນຫຼັງນີ້ບໍ່? ທາງພໍ່ລຸງຫັ້ນ. ໂດຍ. ໄປແລ້ວກໍຫຼັງແດງໆ. ໂດຍ ແມ່ນ. ເຄື່ອງມັນບໍ່ໃຫຍ່. ອໍ ອັນຫຼັງນັ້ນບໍ່? ຕົວນີ້ກໍຕໍ່ມາໃສ່ນີ້ນີ້ເນາະ ມາໃສ່ຫຼັງນີ້. ເພາະວ່າຕົວນັ້ນເປັນເຮືອນລູກແລະລູກສາວແລ້ວເດ້. ເຮືອນລູກສາວ. ແມ່. ໂອ້ ກໍຊິມີຕໍ່ຫັ້ນເນາະ. ໂດຍ. ເພື່ອມັນຕໍ່ໄຟແຕ່ລະວັນໄກນະ. ໄກຢູ່ເດ້ອ້າຍເອີຍ ພໍຊິຮອດຢູ່ບໍ່ສາຍໄຟເຮົາ? ຮະ? ໄລຍະທາງເຮືອນນັ້ນນະ ໄກໆຢູ່. ໄກກວ່ານັ້ນ ມັນເຖິງໄກ. ແມ່ນບໍ່ ມັນຈະຕົວະ. ຖ້າສົມມຸດວ່າຕໍ່ຈາກຫຼັງນີ້ກໍຊິໄຄຢູ່ເນາະ ຊິໄດ້ຢູ່ບໍ່? ໄດ້ຢູ່ ກອງກົບໄມ້ ແຕ່ວ່າມັນໄດ້ຕໍ່ຕື່ມໄດ້. ຮະ? ເຂົາໄດ້ໃຊ້ບໍ່ຕອນກາງເວັນກັນນະ. ແຕ່ວ່າ ມັນມີແນວສຽບບໍ່ ຫຼືແນວໃດ ຫຼືແນວໃດ ເລືອກຊິແບ່ງຕໍ່ໃຫ້ເຂົາ ກໍຖາມມັນກ່ອນ. ບໍ່ມີໃຜຢູ່ເຮືອນບໍ່? ຈັ່ງວ່າປິດປະຕູຕະໝ່ອມຢູ່. ມີແຕ່ແມ່ຕູ້ ເພາະວ່າລາວບໍ່ສຳບາຍຫັ້ນເດ້. ແມ່ນບໍ່ລະ? ໂດຍ. ບໍ່ ບ່າວຕູນກໍຊິມາຖາມໄວ້ນັ້ນ ກະບໍ່ໄດ້ວ່າໃຫ້ຕໍ່ຟຣີໆດອກ ຕໍ່ແລ້ວກະບ່າວຕູນກະຊິເສຍເງິນເສຍຄຳໃຫ້ຫັ້ນນະ. ກໍເລີຍວ່າຊິມາເບິ່ງໄວ້ກ່ອນ ແຕ່ລາວພັດບໍ່ນັ້ນຊ້ຳເນາະ ມີແຕ່ມື້ອື່ນຫັ້ນແຫຼະອ້າຍ. ພຸ້ນແຫຼະ ເຂົາວ່າພື້ນກໍຄັນແມ່ນເຂົ້າກໍແມ່ນຫຼັງຕົວນັ້ນເນາະ ໂດຍ ຕົ້ນໆນະ ຕໍ່ພ່ວງມານີ້ ໃຊ້ຕົວນີ້ ຖ້າວ່າຢູ່ ຖ້າວ່າຕໍ່ຫຼັງນີ້ໄດ້ນີ້ ແມ່ນມັນໃກ້ໜ້ອຍເນາະ. ແມ່ນ. ກໍຊ່ຳນີ້ລະ ບ່າຍມານີ້ ຮອດນີ້ ພໍດີ. ກໍຊ່ຳນີ້ລະເຖິງຫຼັງ ຄັນໄປພຸ້ນກໍຍັງບໍ່ປານໃດເລີຍ. ເຂົາວ່າສົມມຸດວ່າມາເຮືອນຫຼັງນັ້ນນີ້ບໍ່ຮອດບໍ່? ຮອດບໍ່ລຸງໂນນ? ຖ້າບໍ່ລັກໄຟຟ້ານະ ໃກ້ຄຽງບໍ່ ລັກໄຟຟ້າເຮືອນນ້ອງພອນເດ້ ເຮົາຫຼອກຂອງເຮົາ. ຊ່ຳເຮືອນນ້ອງກຶ ບາງທີກໍໜ້າຊິຊ່ຳ ບາງທີ ໃກ້ຄຽງບໍ່ລະ? ໃກ້ຄຽງ. ໂດຍ. ສູສີຢູ່ເດ້ເນາະ ຈາກເຮືອນນ້ອງພັນໄປຫາຫຼັກໄຟເນາະ ເຮືອນເຈົ້າ. ແຕ່ເພິ່ນໃຫ້ຕໍ່ບໍ່ ເພາະວ່າຫຼັງນີ້ກໍຕໍ່ແລ້ວນະ. ປັນຫາຕິ. ອັນນີ້ກໍເຮົາຕໍ່ ອັນນີ້ມັນເປີດຕໍ່ເປັນສອງຫຼັງ. ຖ້າວ່າເພິ່ນໃຊ້ນີ້ກໍຍາມກາງເວັນກາງຄືນເນາະ ຫຼັງນີ້ກໍ ຖ້າວ່າກາງເວັນກໍແມ່ນເຮົາໃຊ້. ແມ່ນ. ເພາະວ່າເຮົາກົບໄມ້ກົບຕອກເດ້ ຕັດຫັ້ນຕັດນີ້. ຄ່ຳເຮົາກໍຢ່າເນາະ. ຄ່ຳເຮົາກໍຢ່າ ຕອນຄືນເພິ່ນກໍໃຊ້ ແມ່ນເພິ່ນເປີດຫັ້ນນະ. ແມ່ນບໍ່ ແມ່ນແມ່ຕູ້ນີ້ນະ? ບໍ່ແມ່ນ. ຮະ? ນີ້ກໍເມຍລາວບ່າວເດ້. ເມຍລາວບ່າວແລ້ວຫັ້ນບໍ່? ໂອ້ ອັນໃຊ້ລາວ ໃຊ້ລາວໄປທາງໃດແຫຼະມື້ກີ້ນີ້? ຕຸ້ຍ ຕູ້ ເຈົ້າເອີ້ນໃຜນະ? ຈັກຕູ້ທາງໃດບັດນີ້? ລາວຊື່ຫຍັງນະ? ຮະ? ຫູລາວໄວ້ໄປຕີລາວ ລາວກໍບໍ່ໄດ້ເລີຍເນາະ. ມັນຮ້າຍບໍ່ນະ? ຈັ່ງແມ່ນໃຈຮ້າຍແທ້. ມັນຊິກັດ ມາໃຫ້ຂ້ອຍເອົາໝໍ້. ເພິ່ນຫວງໝໍ້ບໍ່ຕູ້? ບໍ່ແລ້ວ ໃສ່ນ້ຳໃຫ້ມັນ. ອໍ ຊິໃສ່ນ້ຳໃຫ້ແລ້ວເພິ່ນຕີບໍ່? ແລ້ວກໍມັນຮ້າຍ. ອັນນີ້ ອັນໝໍ້ໃສ່ນ້ຳໃຫ້ມັນ. ເປັນຕາຢ້ານເນາະ. ຢ້ານ. ຢ້ານນະເຮົາ. ເຫັນກັນນ້ອງພອນ ບໍ່? ລາວດຶງຫົວຈົນຈຸນ້ອງ ຈຸງບໍ່ຈຸງ. ດຶງຫົວໂຕນະ? ແມ່ນ. ດີແລ້ວມັນບໍ່ກັດນັ້ນນະ. ກຳກັດນັ້ນພໍແຮງແລ້ວ. ໄປຫາໜໍ່ໄມ້. ມື້ນີ້ເພິ່ນຮ້າຍນະ. ເຫັນໃນດົງໃນປ່າຢ້ານດີ. ໂອ້ຍ ອັນຕະລາຍເດີ ກຳພໍ້ແລ້ວກໍແມ່ນອັນນັ້ນໂລດ ປົບໂລດ. ຖືກໂຕມັນໃຫຍ່ ມັນໄລ່ກັດໄດ້ດີໄດ໋. ເອົາເນາະ ບໍ່ວ່າກັນພີ່ນ້ອງເອີຍ. ເອົາ ແປັບໜຶ່ງລະເອີຍ ດຽວຖ້າຖາມແມ່ຕູ້ກ່ອນ. ພີ່ນ້ອງທາງພຸ້ນ ທາງປູ່ທາງຍ່າພຸ້ນ. ໂອ້ ລູກອີ່ຫຼີຫຼໍຫັ້ນເດ້ ເຮືອນຫຼັງນັ້ນ. ກັບອັນນີ້ແຫຼະ ນີ້. ອັນນີ້ເຮືອນລູກຊາຍບໍ່? ແມ່ນ. ສະບາຍດີເດີຕູ້ເດີ. ໂດຍ ສະບາຍດີ. ອັນ ຄືເຮົາຊິຖາມນີ້ ເຮົາຖາມ ອັນເພື່ອວ່າບັດຍາມຊ່າງເພິ່ນມາກົບໄມ້ນັ້ນ ເຮືອນເຈົ້າມີໄຟຢູ່ບໍ່? ບໍ່ມີລູກ. ບໍ່ມີ. ຫຼັງນັ້ນແຫຼະເນາະ. ໂດຍ. ບໍ່ມີ. ອັນທາງຕູ້ແມ່ລາວນີ້ກໍເປັນເມຍທາງຂອງພໍ່ຕູ້ຫັ້ນເນາະ. ໂດຍ. ກະ ວ່າລູກໃຫ້ຊ່ວຍໄດ້ ລູກຊາຍຂ້ອຍ. ເຮືອນລູກຊາຍ. ໂດຍ. ໃຫ້ຊ່ວຍແບບໃດເດ້ບາດນີ້ເນາະ? ເສົາຫັ້ນລາວມີແລ້ວຫັ້ນເດ້. ເຈົ້າ. ໂດຍ ເອົາ ກະນີ້ແຫຼະ ຕຸ້ຍ ກະຈັ່ງວ່າຟັງເບິ່ງ ຂຶ້ນຢູ່ນຳບຸນວາດສະໜານີ້ແຫຼະ ຄຳວ່າເພິ່ນຊົດຊ່ອຍມາໃຫ້ເຮົາເປັນສະພານບຸນໃຫ້ ເຮົາກະດຳເນີນການໃຫ້ຢູ່ດອກ. ສາທຸແລ້ວ. ໂດຍ ແລ້ວເຮົາຖາມແດ່ ອັນຖ້າສົມມຸດເຮືອນຫຼັງນັ້ນບໍ່ມີໄຟ? ໂດຍ. ໄຟຟ້າເຮືອນຫຼັງນີ້ກໍມີໄຟບໍ່? ບໍ່ມີອັນນີ້. ຮະ? ບໍ່ມີ. ເອົ້າ ຄືເຫັນສາຍມັນຕໍ່ຢູ່? ສາຍຊື່ໆ ສາຍດອກເຂົາເອົາ. ຂໍສາຍຫຼອດໄຟຍິງມາໃຊ້ຕະຫຼອດຊື່ໆບໍ່? ໂດຍ. ອໍ ຄຳວ່າຕໍ່ ສົມມຸດວ່າຕໍ່ນະແມ່ນຕໍ່ຫຼັງນັ້ນເນາະ? ໂດຍ. ດຶງສາຍມາພີ້. ກໍເຮົາຊິມາຖາມໄວ້ນີ້ ເຮົາກໍຊິຂໍຕໍ່ນຳເພິ່ນນັ້ນແຫຼະ. ຕໍ່ກໍບໍ່ຕໍ່ຊື່ໆດອກ ກະຊິຈ່າຍເງິນຈ່າຍຄຳໃຫ້ຫັ້ນແຫຼະ. ໂດຍ. ດຽວນີ້ຫັ້ນ ຄັນວ່າຫ້ອມນະນີ້ຫັ້ນ ໄປປຸກເບິ່ງຄອກງົວກໍໄດ້. ອັນນີ້ຫັ້ນ ຄັນມັນຫ້ອມແລ້ວກໍ ຄັນວ່າລູກຫັ້ນຊ່ວຍເຫຼືອ ອັນຜູ້ອັນຂໍຫ່າງນາງວ່າລາວຢູ່ຜູ້ດຽວນີ້ ຊາວເຮືອນລາວຫັ້ນໄດ້ມີແລ້ວ. ແລ້ວກໍອາມຽນປຸກເຮືອນລາວ. ຄັນຢາກປຸກຫັ້ນນະກວ້າງ ຫັ້ນມ້າງເອົາອອກ ໄດ້ຢູ່ດອກ. ໂດຍ. ຄອກງົວ ມັນຈະໄດ້ມ້າງຄອກງົວຈີກເດ້ເນາະ. ມ້າງກໍມ້າງ. ງົວເຈົ້າໄປໄວ້ໃສບາດນີ້? ເອົາກະ ລາວມັນຂາດເລືອດ 7-8 ປີ ຈົນເຮືອນລາວນີ້ວ່າ ນີ້ເສົານີ້ກໍຊື່ ເສົານີ້ກໍຊື່ ໄມ້ຫັ້ນປານຫັ້ນຈົນຮ້ອຍໜຶ່ງ ຂາຍໝົດ. ລູກຊາຍຫັ້ນບໍ່? ລູກຊາຍນີ້ເຮືອນອັນນີ້. ໂອ້ ເລືອດ ເລືອດແລ້ວດຽວນີ້ລະ ຮູ້ເລື່ອງວ່າເຂົາເວົ້າຫຍັງກັນນະ? ບໍ່. ເຂົາວ່າມັນເສຍສະໝອງແລ້ວນະ ມັນ ຊ່າງເປັນແທ້. ໂດຍ. ໂອ້ຍເນາະ ກະບາບກະເບາະ. ເຂົາວ່າໄປສັ່ງກະໂຮມ ອັນນີ້ຫັ້ນຢູ່ກຳພ້ານາກຳພ້ອຍ ບໍ່ມີບ່ອນຢູ່ ແລ້ວມາຢູ່ນຳຂ້ອຍ ມັນຄ່ອຍເກັບເອົາ. ແມ່ນີ້ກໍທຸກຍາກຄືກັນ. ອັນນີ້ຫັ້ນນຳລ້ຽງລູກງົວ ລູກງົວລູກ. ຮັບລ້ຽງງົວລູກ. ໂດຍ. ລູກຊາຍເຈົ້າບໍ່? ຢູ່ໃສລູກຊາຍນັ້ນນະ? ລູກຊາຍລາວນີ້ໄປຮັບຈ້າງ ໄປເຮັດງານ. ຢູ່ໃສ? ໄປເຮັດຢູ່ໃສ? ຢູ່ວຽງ. ໄປເຮັດຢູ່ວຽງພຸ້ນ. ໂດຍ. ເພິ່ນກໍມີຄອບມີຄົວບໍ່? ບໍ່ມີ. ໂອ້ ເພິ່ນໄດ້ເງິນມາແລ້ວກໍຝາກເງິນມາຊື້ງົວ ແລ້ວໃຫ້ແມ່ເບິ່ງໃຫ້. ໂດຍ. ລາວຢາກໄດ້ເມຍແລ້ວກໍລາວຂາຍ. ມີງົວມີຄວາຍກໍດີຄືກັນ. ບັດຍາມຢາກໄດ້ລູກຢາກໄດ້ເມຍ ຫຼືວ່າເຈັບເປັນອຸນມາກໍພໍໄດ້ຊ່ອຍເດ້ ພໍໄດ້ຂາຍແລ້ວກໍໄດ້ເງິນໄດ້ຄຳ. ກໍດີຢູ່ດອກ. ໝົດປົວໂພນຂາດເລືອດນີ້ບໍ່ມີ. ເນາະ ທີ່ຄິດວ່າໄດ້ ແບ່ງໜ້ອຍເດີຍອນ. ເອົາ ດຽວເບິ່ງນຳກັນນັ້ນແຫຼະ. ແບ່ງໜ້ອຍ. ເບິ່ງນຳກັນຫັ້ນແຫຼະຕູ້ເອີຍ ດຽວຈັ່ງຄ່ອຍວ່າກັນ ຄຳເພິ່ນມີຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນ ກະດຸໂຕນສົງສານ ກະເພິ່ນກະຊິຊ່ອຍດອກ. ໂດຍ. ກະເບິ່ງນຳກັນຫັ້ນແຫຼະ. ເຮົາກໍມີ ເນາະ. ເອົາ ໂອເຄ ຊັ້ນຕູ້ເອີຍ ຂອບອົກຂອບໃຈຫຼາຍໆເນາະ. ກະພໍດີພາທາງຊ່າງເພິ່ນມາເບິ່ງໄມ້ມື້ນີ້ນັ້ນ ກໍເລີຍວ່າມາເບິ່ງເລື່ອງຟືນເລື່ອງໄຟນຳແດ່ຫັ້ນນະ. ສະບາຍດີຕູ້. ສະບາຍດີ ສະບາຍດີ. ຈັ່ງວ່າຄືຫົວເຕີຫົວເຕີນເມື່ອກີ້ນີ້ ຫົວຫຍັງຫັ້ນນະ? ຮະ? ໃນຫົວໃຫຍ່ວ່າບໍ່ຈັກເລື່ອງກໍຈະມາປຸກອັນນີ້ເຮັດນີ້. ກິນເຂົ້າແລ້ວບໍ່? ກິນເຂົ້າເຊົ້ານີ້. ໂອ້ ເຂົ້າແລງຍັງບໍ່ທັນກິນ ຍັງບໍ່ທັນກິນຢູ່. ໄອ້ເນາະ ທາງບໍ່ຕູນກໍລືມເອົາອັນນັ້ນມາ ຊື້ອັນໜັງແຫ້ງຊີ້ນແຫ້ງມາຢູ່ຕະກ້າລົດ ພໍແຫ້ງແຫຼະອັນນີ້ເນາະ. ບໍ່ແລ້ວ ບໍ່ແລ້ວເຈົ້າຍ່າງໄປເອົານຳເຮົານີ້ເດີ. ເຮົາລືມຖືມາຊ້ຳ. ນີ້ແຫຼະ ທັງອ້າຍຊ່າງລາວເດີ. ອັນທີ່ເພິ່ນຊິມາເຮັດເຮືອນໃຫ້ເຈົ້າເດີ. ນີ້ ນີ້ແຫຼະ. ແລ້ວກໍຍັງອີກຄົນໜຶ່ງ ເພິ່ນມາສາມຄົນເດີ. ນີ້ແຫຼະ ເສົາໄມ້ ພໍໄດ້ຢູ່ລະຫວາ? ໄດ້. ຫົກເສົາ. ເຮົາສັ່ງກໍໜ້າ 16 ແລ້ວ ລາວກໍປາດວ່າ 17 ລາວວ່າແນວນີ້ ກໍດີແລ້ວລະ ເພື່ອກົບເພື່ອຫຍັງວ່າຫັ້ນນະ. ແມ່ນ ມັນກໍບໍ່ໜັກບໍ່ຫຍັງປານໃດ. ມາພີ້ຕູ້. ມາພີ້. ຮະ? ປຸກແຕ່ລະປຸກນະ ບອກແລ້ວ ກະຕາມທີ່ພໍ່ຕູ້ລາວເວົ້າມື້ກີ້ນີ້ ລາວວ່າຢູ່ໝ່ອງນີ້ກະໄດ້ ລາວວ່າ ຢູ່ໝ່ອງນີ້ ເສຍຊີວິດຢູ່ບໍ່ ກັບເຫຼົ້າກັບກໍໄຜ່ນີ້? ຄັນຕັດກໍໄຜ່ວິດຢູ່ ຫົກ ໄຜ່ເຮົາກໍໄລ່ທີ່ວ່າອອກປະມານຢູ່ນະ 5 ແມັດປາຍໆນະ ເພາະວ່າໂຕເຮືອນ 4 ແມັດເນາະ. ອັນນີ້ເພື່ອຄອນມັນອີກ ຄອນຍື່ນອອກມາໜ້ອຍໜຶ່ງຊິບໍ່? 40 ອີກເທົ່າໃດ ອີກແມັດ 20 ເປັນ 5 ແມັດ 20 ປະມານນັ້ນ. 6 ແມັດນີ້ຊິບໍ່ຮອດພຸ້ນບໍ່? ເຈົ້າວ່າແທັກມັນເປັນເຈັດ ເປັນເຈັດນະ. ແທັກມັນກໍຖອຍລົງມາອີກ. ກໍໄຜ່ລະຖອຍມາໄດ້ ຍື່ນໆ ພີ້ແຫຼະເຮົາວ່າ. ອັນນັ້ນມັນບໍ່ໄດ້ມີຂຶ້ນນະ ມັນກໍຄ່ອຍບັກ ຄ່ອຍມານະ. ເດັດເຂົາວ່າອັນ ພໍດີໃກ້ທາງ ແຕ່ງ ຄັນເພິ່ນວ່າຊິບັກໄດ້ ເພິ່ນວ່າ ຊິໄດ້ຢູ່ແລ້ວວ່າ ຊິດນີ້ອອກເນາະ ນີ້ ແຕ່ງອັນງ່າມັນຍື່ນອອກມານີ້. ຍັບມາໂດນ ຍັບອຽງມາທາງລາວບໍ່? ໂດຍ ກໍສາຍຕາມັນຫ່າງກັນ 50 ເຊັນຢູ່ ໄດ້ໄດ ຢູ່ແມັດໜຶ່ງຈາກສາຂາ. ແມ່ນໆ ປະມານແມັດນັ້ນນະ ໃກ້ຫຼາຍກໍບໍ່ດີແຫຼະ ຄືເວົ້າຫັ້ນແຫຼະ. ຢູ່ໝ່ອງນີ້ລະຄື ແມັດໜຶ່ງກໍເສົາກໍຊິຕົກປະມານເສົາແຫຼະ. ກໍຕ້ອງໄດ້ຢູ່ໃນຄອກໝູນີ້ແຫຼະ. ພໍດີຢູ່ໃນຫັ້ນເດ້ ພໍດີເນາະ ຕັດນີ້ອອກເປັນພໍດີ ຍື່ນໆ ອອກມາພີ້ໜ້ອຍໜຶ່ງ ພໍດີລະ ຕົກພີ້ ຍື່ນມາທາງຫຼັງນີ້ໜ້ອຍໜຶ່ງ. ແມ່ນ. ອັນທີ່ມາເຮັດແທ້ນີ້ມັນຄ່າຂອງງົວເພິ່ນເນາະ. ຄ່າຂອງງົວເພິ່ນແຖວນັ້ນນະ ແລ້ວກໍຊິຍາກອີກ ເຮົາຄິດວ່າແນວນັ້ນ ກໍຊິວ່ານີ້ ນີ້ແຫຼະ ກໍປະມານນີ້ແຫຼະ ອ້າຍ ຢູ່ໝ່ອງນີ້ ແລ້ວຈັ່ງຄ່ອຍ ອໍ ຫາກຕຳລຶງນີ້ ໃຜບໍ່ມີໂປຣແກຣມຫຍັງບໍ່ນີ້? ຫາຍາກຢູ່ເດ້. ນີ້ໆ. ດີຫຍັງ? ຫຍັງ? ເອົ້າ ກໍຢາໄດ້ບຳລຸງກຳລັງແຫຼະນະ. ແມ່ນຊັ້ນບໍ່? ໂອ້ຍ ຫາຍາກ. ເອົາແລ້ວຊັ້ນບັດນີ້ ໝໍມ້າຄຶກຄັກບໍ່? ຄຶກຄັກແລ້ວນັ້ນນະ. ເອີ ລຸງພາກິນສະກ່ອນ ພາກັນນອນສາມມື້. ແມ່ນບໍ່? ໂອ້ຍເນາະ. ເອົາ ມັນຫອມເດ້. ເວລາມັນບໍ່ໄດ້ກິນເຫຼົ້າເລີຍ. ເອີ ມັນລະຫອມຕິ ອັນທາງນີ້ກໍໃສ່ເຕັມໂບກເຕັມໂບກແລ້ວກັບລຸງ. ກິນຫຼາຍອີ່ຫຼີຊັ້ນ ບໍ່ແມ່ນຢານັ້ນ ມັນກິນເມົາແລ້ວນັ້ນນະ. ກາຍເປັນຢາເບື່ອ ຢາເບື່ອໄດ້ນະ. ສອງຈອກເທົ່ານັ້ນເດ້ ກິນຢາດອງໄດ້. ແມ່ນ ແມ່ນ. ໂຢ ເຂົາວ່າຫອມ ເອົາອີກ ເອົາອີກ ເອົາອີກສອງຈອກ ປຶບ ເປັນສາມຈອກເລີຍບາດນີ້. ນີ້ກໍຍັງບໍ່ທັນວ່າເລື່ອງໄຟວ່າໄດ້ເນາະ. ແມ່ນ ດຽວອັນບືນ ຍັງບໍ່ພໍ້ເພິ່ນຢູ່ ດຽວບືນດຽວເຮົາຊິໄປຖາມເພິ່ນ. ແມ່ນ ຕົວນີ້ກໍຈຳຢູ່ ຕົວຫຼັງ ຫຶ? ຫຼັງຮ້ານຂາຍເຄື່ອງ. ຫຼັງຮ້ານຂາຍເຄື່ອງນີ້ໃກ້ບໍ່? ໃກ້ ໃກ້ຢູ່ບໍ່? ສູສີກັນ. ລອງເບິ່ງ ດຽວຄຳວ່າເຮົາຖາມບໍ່ໄດ້ນີ້ ເຮົາດຽວຈັ່ງຄ່ອຍວ່າກັນ ດຽວຖາມເບິ່ງ. ບໍ່ຕໍ່ກໍໄດ້. ຮະ? ບໍ່ຕໍ່ກໍໄດ້. ເບິ່ງຫຼັງນີ້ເນາະ. ໂດຍ. ເບິ່ງຫຼັງນີ້ ເອົາ ມັນໃກ້ນີ້ ເປີເຊັນມັນໃກ້ນີ້. ແມ່ນ. ມັນຈັ່ງຄ່ອຍວ່າກັນ. ຕາມທີ່ເຮົາເບິ່ງນີ້ເດ້ ກັບຕົວນັ້ນ ຕົວນີ້ໃກ້ກວ່າ. ແມ່ນ. ລົດທາງລຸງເພິ່ນເນາະ ຄິດວ່າຊິໃຈດີຢູ່. ເອີ ຖ້າງ່າຍຕໍ່ກໍບໍ່ໄດ້ຕໍ່ຊື່ໆດອກ ກໍຈ່າຍເງິນຈ່າຍຄຳໃຫ້ນັ້ນແຫຼະ. ບໍ່ຍາກດອກເລື່ອງເງິນ. ເພິ່ນບໍ່ໄດ້ໃຊ້ຫຍັງ ເຂົາເຈົ້າຂາຍເຄື່ອງ ມັນມີຕູ້ເຢັນ ຕູ້ ແມ່ນ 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 ເນຍ ແມ່ນ. ເອົາ ກໍຊິປະມານນີ້ແຫຼະຕູ້ເອີຍ ອົດໃຈລໍເດີ. ເອີ ອົດໃຈລໍເດີ ໃຈເຢັນໆເດີ. ໄປໃສມື້ນີ້ນະ? ອອກກະໄຮ່ ອອກ ໂຫດເຂົ້າ ມາແຕ່ໂຫດເຂົ້າ. ມາແຕ່ໂຫດເຂົ້າ ໄລ່ໃກ້ຊິແລ້ວແລ້ວບໍ່? ໂຫດເຂົ້າ ຫາກະລົງໂຫດມື້ນີ້. ກະໂຫດມື້ນີ້ ຈາກທີ່ວ່າລໍໃຫ້ມັນສຸກຫັ້ນບໍ່? ເອີ ເອີ ໂອ້ ໄດ້ ລາວບໍ່ໄດ້ຢູ່ໄດ້ອ້າຍເອີຍ ຍາມກາງເວັນນັ້ນເນາະ ຄືເນາະ ໄປເຮັດວຽກເຮັດງານໃນຄ່ຳແລ້ວກໍມາ ຫຼົງໆລືມໆຢູ່ຊີ້ເນາະ. ແມ່ນ ບາງຄັ້ງບາງຄາວຫັ້ນນະ. ເວົ້າກໍເຂົ້າໃຈຢູ່. ແມ່ນ. ເອີ ຮູ້ເບິດແລ້ວ ເຮົາຊື່ຫຍັງ? ລືມ. ພໍ່ໂຕນ ອ້າຍພໍ່ໂຕນ. ເອີ ບ່າວຕູນ ນີ້ເດ້ ນາງພອນ ນາງພອນ. ເອີ ຈຳ ຕັ້ງແຕ່ເຂົ້າມາໃນ FC ເພິ່ນກໍວ່າ ສັງເກດເບິ່ງຕັ້ງແຕ່ເຮົາເຂົ້າມາແລກໆກັບປັດຈຸບັນນີ້ ເວົ້າແລ້ວກະເວົ້າດ້ວຍຄວາມອົບອຸ່ນເນາະ ຊິເວົ້າງ່າຍໆກະແບບຈິດໃຈຫັ້ນນະ ແລ້ວກະເລີ່ມລ່າເລີງຂຶ້ນ ແລ້ວກະເລີ່ມມາເບີກບານມ່ວນຊື່ນ ກະດີຂຶ້ນຫຼາຍຈັ່ງຊີ້ນະ. ດີໃຈເນາະ. ແມ່ນ. ແຕ່ວ່າມີຄົນມາຫຍັງກໍໃຫ້ ວາມສຳຄັນນະ. ແມ່ນ. ເທື່ອຢູ່ໄປຄືໄດ້ຢູ່ຜູ້ດຽວ. ຢູ່ຜູ້ດຽວ ບໍ່ຈັກຄວາມເຮັດຫັ້ນເຮັດນີ້ ແລ້ວກໍບໍ່ມີຜູ້ປາກຜູ້ລົມນຳຫັ້ນນະເນາະ. ເຫງົາບໍ່ກາງຄືນ? ເຫງົາແຫຼະ. ບໍ່ມ່ວນເດ້ເນາະ. ໄດ້ມ່ວນປານໃດ. ໜາວບໍ່ນອນກາງຄືນ? ບໍ່ໄດ້ໜາວ ແຕ່ມ່ວນແຫຼະ. ອຸ່ນຢູ່ບໍ່? ມັນຢາກປາກຢາກຫົວນຳໝູ່ຫັ້ນບໍ່ມີ. ໂອ້ ຢາກປາກຢາກເວົ້າ ຢາກຫົວຢາກລົມນຳໝູ່ນະ ບໍ່ມີຜູ້ມາເວົ້າມາປາກນຳບໍ່? ພໍໄດ້ມ່ວນໄດ້ຊື່ນແດ່ເນາະ. ແນວວ່າລູກໃຫຍ່ແລ້ວ. ລູກໃຫຍ່ກໍໄປຢູ່ໃຜຢູ່ມັນ. ລູກກໍເພິ່ນບໍ່ໄດ້ມາຫຼິ້ນນຳບໍ່? ບໍ່. ແລ້ວເຂົ້າແລ້ວນ້ຳແລ້ວກໍຈະມາຈອບ. ແລ້ວເຂົ້າແລ້ວນ້ຳແລ້ວ ລູກກໍຈຶ່ງຊິມາຈອບມາເບິ່ງ. ຈະມາເວົ້າພື້ນ. ຮູ້ເວົ້າ ຮູ້ຈັກເວົ້ານີ້ເນາະ. ແມ່ນອ້າຍ. ແຕ່ລະລົງ ແຕ່ຕອນນັ້ນລົງອາຍຸວ່າ 6 ປີ. ແມ່ຕູ້ອາຍຸຈັກປີ? 6 ປີ. 6 ປີ. ຍັງຢືນຢັນຄຳເກົ່າ 6 ປີ. ນັ້ນແຫຼະ ເຮົາຕັ້ງໃຫ້ແມ່ຕູ້ອາຍຸ 6 ປີເດີ. ເອົາ ກໍປະມານນີ້ແຫຼະ ເຮົາພາຊ່າງເພິ່ນມາເບິ່ງໄມ້ເບິ່ງຕອກ ແລ້ວກໍວ່າຊິເບິ່ງເລື່ອງຟືນເລື່ອງໄຟນຳ. ຟັງເບິ່ງບໍ່ ມື້ອື່ນກໍມື້ຮືເພິ່ນຊິມາກົບໄມ້ກົບຕອກນີ້. ກະພໍດີແຫຼະ ທາງບໍ່ຕູນກໍລໍໄມ້ ທາງຊ່າງຜູ້ເພິ່ນຮັບປາດໄມ້ໃຫ້ ກະເພິ່ນກໍບອກວ່າບໍ່ເກີນມື້ສອງມື້ວ່າຊັ້ນ. ກະພໍດີແຫຼະ ທາງອ້າຍລາວເກັບງານທາງເຮືອນແມ່ຕູ້ແລ້ວ ມື້ອື່ນ ແລ້ວກະຈັ່ງຄ່ອຍມາດຳເນີນການທາງພີ້ ກົບໄມ້ ແມ່ນຫຍັງຖ້າ ບາກບ່າບາກເສົາ. ໄມ້ໂຕນັ້ນມາກໍແມ່ນຍາວເລີຍບາດນີ້. ຖາມກ່ອນ ໃຫ້ຊ່າງເພິ່ນນອນໃສ ເພິ່ນມາເຮັດເຮືອນນີ້? ອັນໃດເຈົ້າຈັກຊິນອນໃສ? ເຮັດແນວໃດບາດນີ້ ເພິ່ນຊິມາເຮັດເຮືອນໃຫ້ ຫາໝ່ອງນອນໃຫ້ເພິ່ນບໍ່ມີ. ບໍ່ມີ. ໃຫ້ນອນໃສ? ລີງນີ້ມັນນອນ ນອນກັບໃຜລີງນີ້? ນອນຜູ້ດຽວ. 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 ຄັນບໍ່ຖາມຍານີ້ ຖາມໃຜ? ນອນ ຍາ. ຖາມຍານີ້. ຖາມລາວບ່າວນີ້ບໍ່? ຂໍເຮືອນ ນອນເຮືອນລູກກະຈັ່ງ. ຂໍນອນເຮືອນລູກນີ້. ເຮືອນລູກຊາຍລາວນີ້ບໍ່? ໂອ້ ລູກຊາຍລາວນອນແມ່ກະຈັ່ງລະກະຕາ. ເຮືອນອັນນີ້ພໍແຕ່ລູກຊາຍມັນກໍໄດ້. ເຮົາບໍ່ຫັນຂໍ ເຈົ້າລະ ຮະ? ບໍ່ຫັນຂໍ. ເຮົາບໍ່ຫັນຂໍ. ບໍ່ຫັນຂໍ. ແລ້ວເຈົ້າຊິເຮັດຈັ່ງໃດບາດນີ້? ເຈົ້າຊິເຮັດຈັ່ງໃດ? ນອນເຮືອນເຂົາບໍ່ເກີດ ກໍຈະວ່າ ຮະ? ນອນເຮືອນໃໝ່ຈະເຮັດ. ນອນເຮືອນໃໝ່ໝ່ອງເຮັດ. ໃຫ້ເພິ່ນຍ່າງມາທ່ຽວມາເຮັດ ລາວເຮັດເຮືອນໃຫ້ເຈົ້າຊີ້ບໍ່? ນອນເຮືອນໃໝ່ນັ້ນ ເຂົາມາເກີດນີ້ແລ້ວກໍເລືອກ ພາມາເກີດ ມາເຮັດຄູ່ມື້ຄູ່ມື້ ທ່ຽວເອົາ ທ່ຽວໄປທ່ຽວມາ. ຄ່ຳແລ້ວກໍເມືອ. ຄ່ຳແລ້ວກໍເມືອນອນເຂົ້າວັນຄືນີ້. ເຂົ້າວັນຄືນີ້. ແກັດເດີ ຄື ແກັດ ແກັດໄປ ແກັດໄປເບິ່ງດູແກັດ. ໄປເຈລະຈາເບິ່ງດູ. ຊ່ອງຊື່ເພິ່ນໃດ ເພິ່ນວ່ານະ. ແກັດ. ສະບາຍດີ ຄວາມທ່ຽວ ຄວາມເລາະກັນ ຄວາມເບິ່ງແຍງ ເລາະເບິ່ງແຍງໃນບ້ານໃນເມືອງ ຄວາມນອນ ຄວາມຢູ່ນຳລູກເດີ. ທານເຂົ້າທານນ້ຳ ເຮົາຈະເອົາຢູ່ ພ້ອມເຮັດວຽກເຮັດການ ຂໍກິນແຮງເຈົ້ານີ້ແຫຼະ. ອັນນີ້ລາວຂໍນຳ ຂໍສາວບ່າວ ສາທຸ. ໃຫ້ຢູ່ດີແຮງເດີ ໃຫ້ກິນໃຫ້ຢາ ນະ ຊິໃຫ້ແລ້ວລາວກໍໄດ້ ໃຫ້ໃຫຍ່ກ້າວໜ້າຖາວອນ ໃຫ້ຄືກັນ ສາທຸ ສາທຸ. ຖ້າອ້າຍນ້ອງມາຕົ້ມເຮືອນຈ້າ. ເນາະ. ໂອ້ ຄັນອຶດຢາກປານນັ້ນໄດ້ຊ່ວຍເຫຼືອໂຕອື່ນ ຫາຍຮ້ອນ. ຂໍນ້ຳປານອີກຢ່າງໜຶ່ງນະ ເຂົ້າລາວດຽວນີ້ ເຂົ້າລາວດຽວນີ້. ກິນນຳເພິ່ນນີ້ບໍ່? ກິນນຳເພິ່ນຢູ່. ກິນນຳເພິ່ນ ຢູ່ນຳເພິ່ນ. ຫາກເພິ່ນບໍ່ກຸມເຮັດເຮືອນແດ່ ງົວຄວາຍແດ່ ວຽກແດ່ ເພິ່ນບໍ່ກຸມອັນນັ້ນເດ້ ເອງກໍຂ້າງເຂົາໂຕ. ກໍບໍ່ໄດ້ຢູ່ນຳລູກ ເລີຍບໍ່ໄດ້ຢູ່ນຳລູກນຳເຕົ້າ. ບໍ່? ລາວບໍ່ກຸມງົວຄວາຍ ລາວບໍ່ກຸມວຽກ. ອັນນີ້ລູກລາວໃຫຍ່ ຄອຍເບິ່ງຄອຍແຍງໄວ້ຊິ. ທາງແມ່ຕູ້ກໍໄດ້ເບິ່ງນຳ. ເບິ່ງງົວເບິ່ງຄວາຍເບິ່ງຫຍັງຊ່ອຍເພິ່ນ. ເບິ່ງນຳກັນວ່າຊັ້ນສາເນາະ. ຈັ່ງຊີ້ແຫຼະ. ໂອ້ ຫາພວກອ້າຍພວກນ້ອງເຮັດເຮືອນເຮັດຊານ ພໍກັນຍາວພໍກັນຄອບ ພໍກິນແຮງມັນຈະຄືກັນ ພໍກິນແຮງ. ກິນໃຫຍ່ເຖົ້າແລ້ວກໍຄືກັນ ສາທຸ ສາທຸ. ໃຫຍ່ທັນພໍ່ທັນແມ່ກໍຢ່າເດີ ເອົາ ໂດຍ ໂອເຄ ຊັ້ນໄປ ບັດນີ້ມີແຕ່ວ່າເຮົາຊິກັບກ່ອນເດີ ບັດນີ້ເດີ. ມາສ້າງເຮືອນໃຫ້ອ້າຍຂອງເຮົາ ບໍ່ມີບ່ອນນອນນີ້ ບໍ່ມີບ່ອນນອນລາວວ່າ ກະວ່າກະເບາະລາວ ຂໍນຳເຈົ້າຫັ້ນແຫຼະ ແກັດເອີຍ. ແກັດ ຊື່ແກັດນີ້ບັດນີ້ ວ່າຄືນີ້ຊື່ຫຍັງເກາະ ເວົ້າໃໝ່. ນາງພອນເນາະ ໂອ້ຍ ຈຳໄດ້ ລາວກໍໄດ້ເນາະ. ໄປຊະບັດນີ້ເອີຍ ເຮົາກັບບັດນີ້ເນາະ ພາມາເບິ່ງນີ້ ໄປຕູ້ພຸ້ນແລ້ວ ເມືອເອົານັ່ງນຳເຮົານີ້ເດີ ໃນລົດພຸ້ນເດີ. ໄປເມືອເອົາເຮົາໄປ ພໍໄດ້ຢູ່ບັ້ນປາຍນີ້ລາວວ່າ ພໍໄດ້ນອນມ່ວນໆ ອຸ່ນໆ ແດ່ເນາະ. ນອນແລ້ວບໍ່ຕ້ອງຫຼັບ. ໄປໆ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທາງບໍ່ຕູນກໍໄດ້ເນາະ ຊິໄດ້ຂໍຈົບຄລິບກ່ອນເດີ ບັດນີ້ເດີ ຢູ່ດີມີແຮງ ສະບາຍດີພີ່ນ້ອງເອີຍ ໄປ.